ພໍ່ປະໄວ້ແລ້ວ. ໂອເຄ ປະແລ້ວບັດນີ້. ເລກໝານີ້ຈັກດອກຊິອອກບໍ່ແລງນີ້ ເອງໆ ນີ້ຈັກດອກ. ອອກເລກໄດ້ ນີ້ນະ ໝູຈັກ ໝູຂ້ອຍອອກແລ້ວ. ຂ້ອຍໄດ້ແລ້ວ ຄຳວ່າເລກໝູ ກໍຊິເລກໝູກ່ອນ. ເອີ ເຈົ້າເວົ້າຕໍ່ກັນ. ເມື່ອຄືນນີ້ຫັ້ນໄປນະສາວຢູ່ກຳແມ່. ອໍ ຢາກນອນ ໄປນອນເດິກ. ໂດຍ ແລ້ວກໍທາງຂີ່ລົດໝູ ໝູພາຕຳຄວາຍແລ້ວລົ້ມເຈັບໝົດ. ຕຳຄວາຍ. ໂດຍ. ຄວາຍຊິອອກອີ່ຫຼີຈັກບາດນີ້. ເລກຄວາຍແທ້ໆ ມື້ແລງ. ບໍ່ໄດ້ເປັນຫ່ວງນ້ອງເພິ່ນເດີ ຈັກດີເດ້ ແປໃສ່ເລກພຸ້ນ. ໄປຕຳຄວາຍຢູ່ໃສລະ? ຢູ່ນີ້ແຫຼະ. ໃຊ່ນະ ສາວຄົນໃດຢູ່ກຳ? ຢູ່ບ້ານທຳນ້ອຍ ໂຕອ້າຍໄປໃຫ້ຖ່າຍເຮືອນ. ເອີ ລາວຄອດເນາະ. ໂຍ ຂ່າວບໍ່ຄ່ອຍດີປານໃດເດ້ ສາຍຟັງເວົ້ານີ້. ເອີ ແມ່ນແບບ ຄືວ່າມັນຊິແປກໆແລ້ວ ມື້ວານນີ້ຫັ້ນ ພານ້ອງໄປຫາເຫັດແຕ່ເຊົ້າ ຕ່ອຍລາວ. ໂອ້ ບ່າວຍາວບໍ່ເຄີຍເວົ້າກັບໃຜ ແຕ່ວ່າເວົ້າໃຫ້ເຈົ້າຟັງແຕ່ເຫິງແລ້ວ. ກໍເຄີຍໄດ້ຍິນຢູ່ບ່າວຍາວເວົ້ານະ ແຕ່ວ່າກໍບໍ່ໄດ້ຍິນເວົ້ານຳຄລິບນຳຫຍັງດອກ. ແຕ່ວ່າໃນຄລິບຂ້ອຍບໍ່ໄດ້ເຄີຍເວົ້າເລີຍ. ເອີ ຢ້ານແບບເພິ່ນສົມນ້ຳໜ້ານະ ຄວາມໝາຍ. ຢ້ານບໍ່ເຊື່ອແດ່ບໍ່ ຫຼືວ່າຈັ່ງໃດ? ກໍຄິດໄປໄດ້ຫຼາຍແບບໃດ໋ ຄົນເຮົາ. ຂ້ອຍຄິດແບບຢ້ານເພິ່ນສົມນ້ຳໜ້າວ່າຊັ້ນຊະ. ມັນແບບ ທອງເຈົ້າເຫ່ຍ 2 ບາດແມ່ນບໍ່? 2 ບາດ. ເປັນແສນພຸ້ນເດ້ດຽວນີ້ເນາະ 2 ບາດ 50,000 ປາຍພຸ້ນເດ້ບາດໜຶ່ງ. ຄຳໄມ້ເຫ່ຍ. ສະບາຍດີ ສະບາຍດີພີ່ນ້ອງເນາະ. ພໍດີໄມ້ເພິ່ນມາສົ່ງຕອນໃດນີ້ນະ? ຮະ? ພໍດີວ່າລີໄປເຮືອນນາງພວງເນາະ ນາງພວງນາງໄລ ພີ່ນ້ອງເອີຍ. ກັບມາແລ້ວເພິ່ນວ່າໄມ້ເພິ່ນມາສົ່ງວ່າຊັ້ນ ພີ່ນ້ອງເອີຍເນາະ. ເກັ່ງມາອີກແລ້ວ. ໂພດໂພໝາກມ່ວງຫຼາຍດີ ໝາກມ່ວງລາວນີ້ເນາະ ຍາຍ. ອ້າຍເພິ່ນມາ ເພິ່ນກໍບໍ່ໄດ້ໂທຫາ ບ່າວລີໂທຫາ ນັດກັນຕັ້ງແຕ່ຢູ່ເຮືອນ. ບ່າວລີບອກວ່າຊ່ວງຄ່ຳ ແຕ່ລາວຫັ້ນແນະນຳບ່າວລີວ່າ ຖ້າຢາກເອົາໄປກ່ອນກໍໄດ້ ລາວກໍເທີນມາສົ່ງຫັ້ນນະ ລາວວ່າ. ແມ່ນ ເອົາມາຄົບເບິດເຮືອນກໍໄດ້ ລາວວ່າ ມາແລ້ວຈັ່ງມາຈ່າຍເງິນນຳຫຼັງກໍໄດ້ ລາວວ່າຊີ້ນະ. ລາວກໍຖືວ່າລາວໃຈດີແຮງ ແຕ່ບ່າວລີກໍເລີຍວ່າບໍ່ເປັນຫຍັງ ເຮົາໄດ້ທຶນແລ້ວ ເຮົາຈັ່ງຊິສັ່ງອ້າຍທີດຽວກໍໄດ້. ຕອນແລກນະຄິດວ່າລາວຊິບໍ່ມາສົ່ງເດ້ ລາວກໍບໍ່ໄດ້ບອກ. ບ່າວລີກໍເລີຍວ່າ ຖ້າວ່າມັນກະເທີນ ເອົານະ ຖ້າມັນກະເທີນອ້າຍມາສົ່ງ ກໍແມ່ນວ່າບ່າວລີວ່າໃຫ້ ໂອ້ ໄປແລ້ວ ບໍ່ເບິ່ງເດີ ບໍ່ເບິ່ງເດີ ບໍ່ຫຼຽວໄປເດີ ກະບາບເດ້ເນາະ. ບໍ່ ຮຽບຮ້ອຍແລ້ວ. ຕາຍແລ້ວບໍ່? ເອີ ບໍ່ ຢ່າເລົ່າກະບໍ່ໄດ້ເຈດຕະນານະ ແຕ່ກໍຍັງເລີຍເນາະ ຍັງຕາຍ. ເພິ່ນແກ່ມືເຮັດຫຍັງນັ້ນລະ? ມືເຮັດຮີດບໍ່? ເຮັດດອງບໍ່ຈັກເນາະ. ເອີ ຄືທາງອ້າຍລາວຢາກມາສົ່ງທີດຽວ ລາວກໍເທີນມາສົ່ງ ລາວວ່າປະມານ 30 ໂຕທີດຽວເລີຍ ໃຫ້ມັນພໍເລີຍນະ. ແຕ່ວ່າບັດລາວເພິ່ນມາ ບໍ່ໄດ້ບອກກັນ ເອີ ກໍຢ່າລະ ບໍ່ເປັນຫຍັງ ພີ່ນ້ອງເອີຍ. ເພິ່ນມາຈັກຄົນນະ? ຜູ້ດຽວ. ມາຜູ້ດຽວຊ້ຳ. ໂດຍ ເພິ່ນບິນເພິ່ນເອົາມາບໍ່? ບິນຢູ່ໃສ? ນີ້ເດ້ ມາເບິ່ງດູ. ໂອ້ຍ ຊິຈ່າຍເງິນໃຫ້ລາວ ກໍຊັ້ນກໍໂອນໃຫ້ເທົ່ານັ້ນແຫຼະ. ລາວກໍເວົ້າງ່າຍຢູ່ ອ້າຍນີ້ກໍບໍ່ໄດ້ເວົ້າຫຍັງຍາກນະ ຫາກໍຮູ້ຈັກກັນນີ້ເດ້ພີ່ນ້ອງ. 1 ລ້ານເທົ່າໃດນີ້ 500,000 ບໍ່? 1,575,000. ເອີ ຖືກບໍ່? ຈັ່ງວ່າເລກຫ້າຄືວ່າຈັ່ງ ຄືວ່າ ເສັ້ນເທົ່າໃດຊະ? ເສັ້ນລະ 25 225,000. ກໍແມ່ນລະ ແມ່ນລະ ຕົວນີ້ກໍໄດ້ ໄມ້ 5 ຄູນ 10. ສະບາຍດີພໍ່. ໂດຍ ໂດຍ ສົ່ງແລ້ວນີ້ ຕົວເກົ່າອີກແລ້ວ. ເສື້ອວານນີ້ບໍ່? ບໍ່ແມ່ນ ແມ່ນບໍ່? ບໍ່ແມ່ນ ຄົນລະໂຕ ບໍ່ໄດ້ໃຫ້ລາວ. ໂຕ ມາພໍດີແລ້ວ ພໍ່ມາ ມາຫາເຮົານີ້ ຍົກໄມ້ຊ່ອຍເຮົານີ້. ພໍດີແລ້ວ ເອົາຜູ້ຊາຍນີ້ພີ່ນ້ອງເອີຍ ເພາະວ່າພໍ່ລາວກໍບໍ່ຄ່ອຍຢູ່ເຮືອນ ລາວຢູ່ເຝົ້າສວນເຝົ້າໄຮ່ ແຕ່ວ່າລາວມາກໍເອົາໃຫ້ລາວຍົກຊ່ອຍນີ້. ໄມ້ເພິ່ນນີ້ຍອມຮັບເລີຍ ບ່າວຍາວເອີຍ ໄມ້ແຕ່ລະໂຕນີ້ແບບ ໄມ້ເສັ້ນໜາໆ ໃຫຍ່ໆ ແບບ ໄມ້ຮ້ອຍ ແມ່ນ ໄມ້ຮ້ອຍອີ່ຫຼີໄດ໋ພີ່ນ້ອງເອີຍ. ເຮັດເຮືອນນີ້ບໍ່ຕ້ອງເວົ້າເຖິງ. ງາມບໍ່ພໍ່? ງາມບໍ່ໄມ້ນີ້? ເບິດເທົ່ານີ້ ບໍ່ງາມ ໄປ ເບິດເທົ່ານີ້ໄມ້ໜານີ້ ເປັນວ່າເຮັດຢູ່ເຮືອນໄດ້ນີ້ ໂອ້ ສະບາຍມາກພີ່ນ້ອງ ເດີ ເດີ ໜຶ່ງ ສອງ ເດີ ເດີ ຈັບປາລົງກໍໄດ້ ໂອ້ ຮຶບ ຜູ້ດຽວ ຜູ້ດຽວເລີຍບໍ່ ເພາະວ່າໜັກຢູ່ເດ້. ເອົາ ດຽວເຮົາຊິຊຸກເຂົ້າ ພໍ່ປະໄວ້ແລ້ວ. ໂອເຄ ປະແລ້ວບັດນີ້. ເຫຼັກໝານີ້ຈັກດອກ ຊິອອກບໍ່ແລງນີ້ ເອງໆ ນີ້ຈັກດອກ. ບອກເຫຼັກນະ ນີ້ນະ ໝູຈັກ ໝູຂ້ອຍອອກແລ້ວ. ເອົາໄດ້ແລ້ວ ເອົາມາເຫຼັກໝູ ກໍຊິເຫຼັກໝູກ່ອນ. ໂອ້ ໄມ້ໃຫຍ່ອີ່ຫຼີ. ເອົາໄວ້ເປັນໜວດເນາະ. ລຸງໜວດມາແລ້ວບໍ່? ລຸງໜວດມາແລ້ວ. ຮຶບ ເລ່ນຕາມໄດ້. ໄມ້ເຈັດໂຕ ພີ່ນ້ອງ ມາເພີ່ມເຈັດໂຕ ເພາະວ່າມື້ນັ້ນເພິ່ນມາສົ່ງ 23 ເນາະ ມື້ນີ້ລະເພິ່ນມາສົ່ງອີກເຈັດໂຕ ກໍເປັນ 30 ໄມ້ໜ້າ 10 ໄມ້ 5 ຄູນ 10 ເປັນຍັງອີກ 30 ໂຕ ເຮົາກະວ່ານະ ປະມານນັ້ນພີ່ນ້ອງເອີຍ. ໂອ້ ແຂງແຮງອີ່ຫຼີນີ້ ເອົາພໍສຸກເລີຍ. ແຂງແຮງຂີ້ ຈັກໃຫ້ໄປຍົກເຂົ້າແລ້ວກິນ ຍົກເຂົ້າຢູ່ໃສ? ເຂົ້າລູກລາວແລ້ວ. ເອີ ເຈົ້າເອົາເຂົ້າໄປໃຫ້ນາງໄລບໍ່ກິນນີ້? ໂອ້ ໄປບໍ່ມີຄົນຍົກ ເດີ ຮຶບ ຜູ້ຊາຍກໍຈັກໄປທາງໃດບໍ່? ຮຶບ ໃຊ່ ຂ້າແຕ່ໄປທຳຊົງຢູ່ ທຳຊົງ ຫຍັງທຳຊົງ? ຊົງຜົມເດ້. ໂອ້ ສຸດທ້າຍນ້ອງພອນກໍມາຕອນຈົບ ມາແຕ່ເຂົ້າຫ້ອງນ້ຳບໍ່? ບໍ່ມາມື້ອື່ນແລ້ວເນາະ. ບໍ່ແລ້ວ ໃຫ້ລາວເຂົ້າຫ້ອງນ້ຳຫ້ອງໃນແດ່. ບໍ່ໃຫ້ເຂົ້າເດ້ ຢູ່ນຳກັນເບິດມື້ນີ້. ນັ່ງລົງນະ ຕະກູ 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 ເອີ ຍ່ຽວໄປຫຍັງ ແມ່ບໍ່ກິນຍ່ຽວເບິດມື້ນີ້ ໃຫ້ເປັນກັນເດ້. ຖິ້ມເລີຍບໍ່? ເອີ ເພິ່ນຂາຍນ້ຳນັ້ນຢູ່ໃສເອີຍ? ຄືຊື້ນ້ຳເຢັນນ້ຳຫຍັງໄປ ໂອ້ນ ຮ້ານຂ້ອຍຊື້ມາມື້ນັ້ນ ຮ້ານນາງນັ້ນບໍ່? ແມ່ນ. ຮ້ານຢູ່ນີ້ກໍໄດ້. ຕັ້ງເອົາບໍ່? ຕັ້ງໄດ້ເລີຍ. ຮະ? ກໍໄດ້. ມີປວດແຂນໝູ່ນະ. ຮະ? ເປັນຫຍັງເນາະ? ຮ້ອນແທ້ນີ້. ເພິ່ນມາສົ່ງແຕ່ເຫິງແລ້ວບໍ່ນາງໄມ້? ໂດຍ. ໃຊ້ເຫືອກມາໄວ້ແທ້. ຮະ? ໂອ້ຍ ສະບາຍດີເດີ. ໂອ້ ລາວພ່ວງແຕ່ນ້ອງພອນໄປພີ້ ນ້ອງພອນພາໄປ. ຍ່າງທີ່ໃດ? ເອີ ແຕ່ວ່າພຸ້ນເກືອບ 10 ນາທີແລ້ວ. ຍັງຮູ້ຈັກຫຍັງຢູ່? ເປັນເສັ້ນທາງບໍ່? ເອີ ເພາະວ່າຮ້ອນແທ້ນີ້. ເອີ ໂອເຄ ໂອເຄ ໄດ້ແລ້ວ ບໍ່ຫຍອກກັນຊື່ໆດອກ. ເຈົ້າ ບ່າວລີນ້ອຍ ບໍ່ນ້ອຍແລ້ວ ບ່າວລີໃຫຍ່ເດ້. ຮ້ານ ໂອ້ ຮ້ານນ້ອຍ. ຮ້ານນ້ອຍ. ແມ່ນ. ໂຢ ເອົາ ແຊກໍເວົ້ານີ້ໄດ້ແຊນະ ຮ້ານແລ້ວກໍນ້ອຍ ເຫັນບໍ່ ຊື່ຮ້ານ ຮ້ານນ້ອຍ. ເອີ ຮ້ານນ້ອຍ ໂອ້ ຄຸ້ນໆໄດ້ບໍ່? ຄຸ້ນຢູ່. ຄືອ້າຍເວົ້າຫັ້ນແຫຼະເດີຫຼ້າເດີ ອ້າຍສັ່ງໄມ້ມາໃຫ້ອີກເຈັດໂຕ ໄມ້ເຊື່ອມຊີເມັນຂາດຫັ້ນແຫຼະ. ກີ້ນີ້ບ່າວລີກໍບໍ່ຢູ່ ເຈົ້າຢູ່ບໍ່ກີ້ນີ້ຕອນໄມ້ມາ? ໂດຍ ຢູ່. ຕາ ບໍ່ມີໃຜໄປຮ້ອງຄັບ ພີ່ນ້ອງເອີຍ. ເອີ ບໍ່ເປັນຫຍັງເນາະ ແຕ່ກໍເງິນນີ້ບ່າວລີຊິໄປຈ່າຍໃຫ້ນຳຫຼັງ ພີ່ນ້ອງເອີຍ. ເງິນມັນຍັງເຫຼືອບໍ່ຫຼາຍແລ້ວ. ເອົາ ເອົາ ມາຫຼິ້ນກັນມາ. ເອົ້າ ກໍວ່າເພິ່ນໄປຫັ້ນ. ຮະ? ບໍ່ໄດ້ເຫັນໃດ. ເອົ້າ ອອກໄປອີກແລ້ວ ກໍຍ່າງໄປຫານ້ອງນ້ອຍເພິ່ນຫັ້ນແຫຼ້ວ. ໄປເຮັດແຕ່ປິກໄປຈັກ. ໂອເຄ ໂອເຄ ບໍ່ເປັນຫຍັງ. ໄຕ້ຮ້ອນແທ້ ຈະພໍຈະເຮັດພວກອອກດອກອັນນີ້. ເຫຼັກມາຄັກໆ ມື້ນີ້ນັ້ນ. 91 91 ແລ້ວກໍແມ່ນຫຍັງ? 91 ກໍຢູ່ນີ້ 11 51 91. ຍັງແຕ່ 591 ໄດ້ດຽວນີ້. 11 51 91 11 51 91 ບໍ່? ເຫຼັກໝາບໍ່? ເອີ ລ້ຽງດອກ. ຮະ? ຊິລ້ຽງດອກ. ຊື້ບໍ່? ຊື້. 20,000. ຫຶ? 20,000. 20,000 ໄດ້ລ້ານປາຍເນາະ. ໂອ້ ໄດ້ຫຼາຍເຕີບ. ນາງມີຄົນ 50 ພັນ ຄັນຖືກເລກອື່ນ ບໍ່ຖືກດອກ ເລກຫຍັງຊິອອກ ເອົາ ເລກໝາ ບໍ່ຕ້ອງຢ້ານລາວໃຫ້ ເລກຫຍັງນະ ບໍ່ຮູ້ ຝັນຈັ່ງໃດມື້ຄືນ ບໍ່ໄດ້ຝັນ ຝັນວ່າຜີປອບຊິກິນ ຝັນວ່າຜີປອບຊິກິນ ບໍ່ແມ່ນ ຈັບບໍ່ນ້ອງ ບໍ່ແມ່ນ ໄປເຮືອນນ້າສາວ ລາວຢູ່ກຳ ໄປນອນໃນຕາລາງໃນຕຽງ ກໍເລີຍຝັນ ນີ້ເລກໄກ່ ໝາໄລ່ ໝາໄກ່ມື້ແລງນະ ຜ່ານໜ້າຂ້ອຍເລີຍ ມື້ນີ້ມື້ເລກອອກ ລູກວຽງກໍເວົ້າໄປເລີຍບາດ ຝຣັ່ງບໍ່? ກໍໄດ້ ໂອ້ຍ ຍັງກໍຢາກເມື່ອຍຮ້ອນ ຮ້ອນກໍຍັງວ່າຕັ້ງໄວ້ໃຫ້ຂ້ອຍກໍໄດ້ ບໍ່ເປັນຫຍັງ ແຕ່ເບກລົງ ຕັ້ງໄວ້ ມັນບໍ່ໄດ້ມີບັນຫານະ ວ່າຫຍັງ ຮ້ອນແຮງພີ່ນ້ອງເອີຍ ແນວນັ້ນເລີຍຫຼ້າເດີ ກະຕອນນີ້ກະເງິນນຳອ້າຍກະເບິ່ງ ອ້າຍຊິໄລ່ເບິ່ງກ່ອນ ນີ້ເງິນບ່າວຍາວໃຫ້ມື້ນັ້ນ ເບິ່ງຊົງ ຈັກຮອບແລກ ຈັກບ່າວລີສົມທົບກັບບ່າວຍາວເທົ່າໃດບໍ? ມີແຕ່ສອງເບິດ ບໍ່ ອັນຂ້ອຍສົມທົບກັບເຈົ້າຫັ້ນນະ ຂ້ອຍບໍ່ຮູ້ ແຕ່ວ່າຂ້ອຍໃຫ້ ບໍ່ຢາກຈື່ປານໃດ ຂ້ອຍໃຫ້ເຈົ້າແຕ່ລະຮອບມີແຕ່ສອງກັບສອງ ເຈົ້າໃຫ້ 2 ລ້ານສອງເທື່ອເນາະ ສາມ ສາມເທື່ອບໍ່? ສາມ ໂອເຄ ອັນນີ້ນີ້ມັນ 1,575,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ອ່ະ ຕີເປັນລ້ານຫົກ ຍັງເຫຼືອ ໜຶ່ງ ສອງ ສາມ ສີ່ແສນ ສີ່ແສນຫ້າ ແລ້ວກໍມັນເຫຼືອເງິນໂຕປາຍມັນ ໂຕຮອບແລກທີ່ບ່າວລີສັ່ງມາ ແລ້ວຈະໄປເບິ່ງກັບບ່າວຍາວວ່າຕ້ອງຫັກເອົາອີກເທົ່າໃດຫັ້ນນະ ມັນປົນກັບເງິນເກົ່າຂ້ອຍ ຕ້ອງໄປເບິ່ງເງິນໂຕວ່າຂ້ອຍສົມທົບກັບເຈົ້າລະມັນສອງເທື່ອ ຊິໄປໄລ່ເບິ່ງຄລິບມັນຍັງຢູ່ ແຕ່ວ່າກໍບໍ່ກີ່ແສນດອກ ໂຕນັ້ນກໍໄດ້ ຕອນນີ້ຍັງເຫຼືອ 450,000 ແລ້ວກໍຕອນນັ້ນກໍຊິຍັງເຫຼືອປະມານສາມສີ່ແສນນີ້ມັ້ງ ແລ້ວຈັ່ງໄລ່ ຈັ່ງຫັກມາລວມກັນເນາະ ເຮົາມີຄລິບຢູ່ ມີຫຼັກຖານໄວ້ເບິດຢູ່ພີ່ນ້ອງເອີຍ ກໍຍັງເຫຼືອບໍ່ພໍລ້ານບັດນີ້ເດີຫຼ້າເດີ ໂດຍ ເງິນຊ່ອຍເຈົ້າຊື້ໄມ້ເຈົ້ານີ້ ມີແຕ່ອັນນີ້ອ້າຍຫັກໄວ້ຊິໄວ້ຈ່າຍລາວໂຕນີ້ ເພາະວ່າຍັງບໍ່ທັນຈ່າຍເດ້ ກໍຍັງເຫຼືອເງິນນະບໍ່ພໍຊອດລ້ານກີບບັດນີ້ ແລ້ວກະຄັນແນວໃດກໍຈັ່ງວ່າກັນອີກເດີ ບ່າວລີກໍຍັງຢືນຢັນ ຍັງເວົ້າຄຳເກົ່າວ່າ ໄມ້ເພິ່ນຫັ້ນຍັງເຫຼືອຢູ່ 30 ໂຕເດີພີ່ນ້ອງເດີ ຢ້ານວ່າພີ່ນ້ອງບໍ່ຈື່ ໄມ້ເຮືອນນ້ອງພອນຍັງຂາດຢູ່ປະມານ 30 ໂຕ ຫຼື 30 ປາຍນີ້ແຫຼະ ເອົາໄລ່ປະມານນີ້ ສະເພາະເຄື່ອງເຮືອນ ຖ້າເຮົາໃຫ້ເພິ່ນເຮັດເບິ່ງຕົວຈິງພໍບໍ່ພໍກໍແລ້ວຈັ່ງວ່າກັນ ຕອນນີ້ມັນກະເຕີບໜຶ່ງແລ້ວພີ່ນ້ອງ ໄມ້ຄືໄມ້ຄານນະໄດ້ເບິດແລ້ວ ໄມ້ໜ້າ 10 ກໍໄດ້ ໄມ້ແປ້ນ ໄມ້ສີ່ແປດ ເສົາ ຕີນເສົາ ໄດ້ຄົບແລ້ວ ຍັງເຫຼືອແຕ່ຄ່າຊ່າງ ຕອນນີ້ກັບໄມ້ອີກ 30 ເສັ້ນເນາະ ປະມານຫຼັກໆປະມານນີ້ພີ່ນ້ອງ ເຮືອນນ້ອງພອນນີ້ ແນວອື່ນຈັ່ງວ່າກັນເນາະ ໄດ້ຍາມໃດກໍຈັ່ງວ່າກັນເນາະ ໂອເຄເນາະ ໂດຍ ທ້ອງໄສ້ເປັນຈັ່ງໃດຕອນນີ້? ຫາຍເປັນປິດຖິ້ມເລີຍ? ໂດຍ ບໍ່ໄດ້ເຈັບ ບໍ່ໄດ້ເຈັບເລີຍ? ໂດຍ ພີ່ນ້ອງເອີຍ ຫາຍໄປຈ້ອຍໆເລີຍເນາະ ບາດເຈັບກະຈະແມ່ນວ່າເຈັບກະດັກກະດໍເນາະ ເກັບໄວ້ຄືເກົ່າບາດນີ້ ເກັບໄວ້ບໍ່? ເກັບໄວ້ທີ່ເມືອຈະຫວາຍໄວ້ແວະຈ່າຍລາວ ບໍ່ມາລາວມາລາວບໍ່ບອກກັນ ເອົາອ້າງຢູ່ບໍ່? ເອົາມາຊື່ໆ ມານັບໃຫ້ພີ່ໃຫ້ນ້ອງເບິ່ງວ່າເງິນມັນເຫຼືອເທົ່າໃດ ມັນຄ້າງເທົ່າໃດຫັ້ນນະ ບໍ່ຍັງເຫຼືອບໍ່ຫຼາຍແລ້ວບາດນີ້ ແຕ່ວ່າໄມ້ເຮົາກໍເຫຼືອບໍ່ຫຼາຍ ເງິນກໍເຫຼືອບໍ່ຫຼາຍຄືກັນ ມັນກໍຢາກສົ້ມຢູ່ຂອງນີ້ ມັນຮ້ອນແຮງເນາະ ປາດໂທ້ ມີພິກບໍ່ນະ? ພິກນີ້ ຮະ? ບັກພິກ ເຮັດຫຍັງ? ກິນກັບຂ້ອຍນີ້ແຫຼະ ມັນສົ້ມເດ້ ເປັນແລ້ວ ທັນເລີຍ ທັນຢູ່ ແຕ່ຊິເດົາເຈົ້ານະເປັນຜັກສົ້ມບໍ່ ຫຼືວ່າເປັນສົ້ມ? ຝາກເຈົ້າທັງສອງຄົນນົບມືຂອບມົກຂອບໃຈເດີ ຂອບບຸນຂອບຄຸນພໍ່ບຸນທົງຜູ້ເກົ່າເດີ ພໍ່ບຸນທົງ ແລ້ວກໍຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ຫຼາຍໆທ່ານທີ່ຊ່ອຍເຈົ້າ ບໍ່ວ່າທາງໃດກໍແລ້ວແຕ່ ຝາກນົບບາດດຽວເລີຍເດີ ໂດຍ ກູຕະແຂວປາຍນຳ ເກລາະນີ້ເດີ ຫຍັງບາດ? ຂອບໃຈເດີທາງຜູ້ໃຫຍ່ໃຈດີ. ຕ້ອງຂໍມົກຂອບໃຈຫຼາຍໆເດີ ທັງພໍ່ບຸນທອງ ແລະ ທັງທ່ານຜູ້ໃຫຍ່ໃຈດີ ເບິດສູ່ຄູ່ສູ່ຄົນ ໝົດສູ່ຄູ່ສູ່ຄົນ ໄດ້ຊ່ວຍເຫຼືອ ໂດຍ ລູກຊ່ວຍຫຼານ ຂໍອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຈະມີເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ໃຫ້ລ່ຳໃຫ້ລວຍ ສາທຸ. ກ່າວອີກເດີ ບໍ່ມີລົງໃຕ້ ບໍ່ມີຂຶ້ນເໜືອບໍ່ຮອບນີ້? ລືມ. ເມື່ອຍນະ ເມື່ອຍ ໄປໃຫ້ໄປຊວນຊີວິດ ຮະ ຕາກແດດຫຼາຍແລ້ວ ລືມລົງໃຕ້ ລືມຂຶ້ນເໜືອແລ້ວ ບຸນຊົງ. ເມື່ອຍແລ້ວ ເອີ ຫົວເດັກນ້ອຍຖືກນະ ເຈັບເດ້. ເອີ ໂອເຄ ເອົາອີ່ຫຼ້າເວົ້າຊັ້ນນະ. ແມ່ນ ທັງເມື່ອຄືນນີ້ ຂອບໃຈເດີ. ເອີ ເຈົ້າເວົ້າຕໍ່ກ່ອນ ເວົ້າກ່ອນ ເຈົ້າເວົ້າກ່ອນ. ທັງເມື່ອຄືນນີ້ຫັ້ນໄປນຳສາວຢູ່ກຳແຫຼະ. ອໍ ຢາກນອນ ໄປນອນເດິກ. ໂດຍ ແລ້ວກໍທັງຂີ່ລົດໝູ່ພາຕຳຄວາຍແລ້ວລົ້ມເຈັບໝົດ. ຕຳຄວາຍ. ໂດຍ ຄວາຍຊິອອກອີ່ຫຼີຈັກບາດນີ້. ເລກຄວາຍແທ້ໆ ມື້ແລງ ບໍ່ໄດ້ເປັນຫ່ວງນ້ອງເພິ່ນເດີ ຈັກດີເດ້ ແປໃສ່ເລກພຸ້ນ. ໄປຕຳຄວາຍຢູ່ໃສລະ? ຢູ່ນີ້ແຫຼະ. ໃຊ່ນະ ສາວຄົນໃດຢູ່ກຳ? ຢູ່ບ້ານທຳນ້ອຍ ໂຕອ້າຍໄປໃຫ້ຖ່າຍເຮືອນ. ເອີ ລາວຄອດລະບໍ່ນະ? ໂດຍ. ໃຜ? ຂ້ອຍໄປຖ່າຍລາວກັບບ່າວໄລມື້ນະ ລາວປຸ້ງຢູ່. ລູກສາວຈະບອກ ນ້ອງຂອງແມ່ລາວ. ລູກສາວ. ອອກແລ້ວ ຊາຍຫຼືຜູ້ຍິງ? ໄປບໍ່ຊະ? ເມືອແວ່ກໍໄດ້ ພານ້ອງເພິ່ນໄປບໍ່? ໂດຍ ແລ້ວທາງນ້ອງເພິ່ນນີ້ວ່າ ທາງນ້າສາວ ທາງເພິ່ນມາບອກວ່ານ້າສາວເຈັບທ້ອງແຮງ ແລ້ວເພິ່ນຊິໄປໂຮງໝໍ ແລ້ວລາວກໍທາງແບບໂຮມເງິນທາງຊຸມອ້າຍໃຫ້ປະມານ 500,000 600,000 ນັ້ນແຫຼະ ລາວຖືໄປບໍ່ຮອດເຮືອນນ້າສາວ ຈັກບໍ່ຮອດ ເສຍໝົດເລີຍ. ມີຫຍັງເສຍ? ເງິນ. ເອົ້າ 500,000. ຖາມລະ 500,000. ເຈົ້ານີ້ ເງິນເຈົ້າບໍ່ເສຍ? ໂດຍ. ໄປເຮັດເຮຍຢູ່ໃສລະບາດນີ້? ຂີ່ລົດ ຂີ່ລົດອາໄສໃນກະທ່ອງສອງທາງໜ້າ. ເຈົ້າກໍເຮຍບໍ່? ເອົາເງິນໃຊ້ຊື້ນົມລູກບັດນີ້. ປິວເບິດແລ້ວບາດນີ້ ຕາຍຄັກ. ບໍ່ແມ່ນໃຫ້ຜູ້ບ່າວບໍ່ນາງ? ເວົ້າລາວ. ບໍ່ ນ້າສາວເພິ່ນບອກແລ້ວ ນ້າສາວວ່າບໍ່ມີເງິນ ຢືມເງິນ ເພິ່ນວ່າຢືມເງິນບໍ່? ກໍປະມານນີ້ແຫຼະ ລາວພານ້າສາວໄປໂຮງໝໍ ວ່າຊິໄປ ລາວໄປ ບໍ່ ຖ້າເບິ່ງກ່ອນ ຮອດເຮືອນນ້າສາວແລ້ວ ບໍ່ດົນນ້າສາວກໍໄດ້ລູກອັນນີ້ ແລ້ວເພິ່ນກວດເບິ່ງເງິນບໍ່ເຫັນ ໝົດເລີຍ. ເອີ ຮຽບຮ້ອຍ ຫາຍຈ້ອຍເລີຍ. ໂດຍ ເພິ່ນນອນບໍ່ຫຼັບໝົດຄືນ. ບໍ່? ນອນບໍ່ຫຼັບໝົດຄືນ. ໄຫ້ບໍ່ລະ? ໂດຍ. ຊິໄດ້. ເອົ້າ ທາງບ່າວໄລ ເວົ້າສູ່ໃຜຟັງແລ້ວບໍ່ນີ້? ເວົ້າທາງລຸງເຮີມຟັງເລີຍ. ລຸງເຮີມຖາມວ່າ ເປັນຈັ່ງໃດ ໄຫ້ຈຶ່ງ ລາວຖາມນີ້ແຫຼະ ລາວວ່າເສຍດາຍຢູ່ບໍ່? ເສຍດາຍ ໄຫ້ ຄິດຮອດ ລາວຄິດຮອດເງິນ. ເອົ້າເນາະ ໂຍ ຂ່າວບໍ່ຄ່ອຍດີປານໃດເດ້ ສາຍຟັງເວົ້ານີ້. ເອີ ແມ່ນແບບ ຄືວ່າມັນຊິແປກໆແລ້ວ ມື້ວານນີ້ຫັ້ນ ພານ້ອງໄປຫາເຫັດແຕ່ເຊົ້າ ຕ່ອຍລາວ ແລ້ວກໍເຈັບ ມັນ ອໍ ກໍເລີຍເປັນລາງມາເລີຍ. ໂດຍ ໄປຕອນແລງຫັ້ນ ກໍເລີຍເງິນເສຍ ເດີ ບັດນ້ອງຫັ້ນ ບໍ່ ເລື່ອງ ພໍລະ ໂຕເງິນນີ້ ກະໂອເຄລະ ຮູ້ລະ ເວົ້າເລື່ອງຕຳຄວາຍກ່ອນໜ້ອຍໜຶ່ງ. ແລ້ວກໍບັດນີ້ຫັ້ນ ເຫັນໝູ່ຢູ່ບ້ານເທີມນ້ອຍຫັ້ນ ພາໝູ່ໄປນຳແຖວທາງ ຄິດວ່າເຮຍ. ອໍ ໄປຫານຳເງິນບໍ່ ຕຳຄວາຍນີ້? ໂດຍ ແລ້ວກໍ ແລ່ນໄວນະ ຢ້ານຄົນເກັບໄປແມ່ນບໍ່? ໂດຍ ກໍແລ່ນໄວຢູ່ ແບບ ແກຕຳໃສ່ຈົນມະລຶງຈັງໆ ເຈັບ. ຕຳຈັງໆເລີຍ. ໂດຍ ຕຳແຮງເລີຍ. ລົດເປັນຫຍັງ? ຄວາຍເປັນຫຍັງ? ຄູ່ລົດເປັນຫຍັງບໍ່? ລົດມັນຖືກຕຳ ມັນຊິເພ. ເຈົ້າເປັນຫຍັງບໍ່? ໄຂ້ແຕ່ມັນນີ້ເຈັບ ເມື່ອຄືນນີ້ເຈັບ. ເອີ ແລ້ວແມ່ນນີ້ ຂ້າງນ້ອງກັບບາດນີ້. ເພາະຂ້າງເຈົ້າກັບບາດ ນີ້ ໜ້ອຍໜຶ່ງ ເມື່ອຄືນນີ້ມັນຊິອັນນັ້ນ ໄຂ້ນີ້. ໂອ້ຍເນາະ ທະບຽນລົດເລກຫຍັງ? ບໍ່ຮູ້ ບໍ່ເຈີ. ເອົາກ້ວຍບໍ່ໄດ້ເຮີ້ຍ. ໄມ່ໄດ້ອອກໄດ໋ ຄັນເວົ້າຕົງໆ ມັນຢາກໄປທາງອື່ນພຸ້ນ. ນ້າສາວ ອັນເຈົ້ານັ້ນວ່າຊິເອົາເງິນ 500,000 ໄປຫຍັງເກາະ? ໄປໂຮງໝໍນ້າສາວ. ເອີ ເອົາໄປໃຫ້ຊ່ອຍນ້າສາວ. ໂດຍ. ໃຫ້ເພິ່ນຢືມກ່ອນ. ໂດຍ. ໃຫ້ລາວ ພໍໄດ້ໃຫ້ລາວໄປ ຄ່າໂຮງແພດໂຮງໝໍ ຄ່າຫືດຄ່າຢາວ່າຊັ້ນຊະ. ໂດຍ. 500,000 ກໍປະມານ 700-800 ບາດນີ້ແຫຼະພີ່ນ້ອງເອີຍເນາະ. ກໍໝົດເບິດເງິນຊຸມອ້າຍໃຫ້ແຫຼະໂຮມ. ບໍ່ມີເລີຍບໍ່ດຽວນີ້? ຕາຍເນາະ. ເອົ້າ ອ້າຍຊິແບ່ງອັນນີ້ເອົາໄວ້ໃຫ້ກ່ອນຊະ. ເອົາໄວ້ຕິດໂຕເດີ. ເອົາໄວ້ເງິນຜູ້ໃຫຍ່ເພິ່ນນີ້ແຫຼະ ມັນເຫຼືອກີ້ນີ້ ເຫຼືອ 400,000 ປາຍ ເຫຼືອ 300,000 ປາຍບັດນີ້. ກະບິແບ່ງໄວ້ຕິດໂຕກ່ອນ ເພື່ອມີແນວຊື້ ເບິ່ງດີໆເດ້ບັດນີ້ເດີ. ເຈົ້າຍັງຢູ່ຕິເງິນເຈົ້າ? ໂດຍ. ເບິ່ງຈຸບດີ ເບິ່ງຈຸບດີ ພີ່ນ້ອງເອີຍເນາະ. ເອົາ ເວົ້າຕໍ່ຊະບັດນີ້. ຂອບໃຈເດີທາງພໍ່ບຸນທົງກັບຜູ້ໃຫຍ່ໃຈດີ ເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ຄົນ. ຂໍໃຫ້ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຕົກບໍ່ຕາຍຂໍໃຫ້ເປັນບອກ ບໍ່ຕົກບໍ່ແມ່ນ ຂໍສົມຫວັງນຳບາກຳ ສາທຸ. ຈົນປືນປຸງດີກວ່າເຈໄດ້. ລົງໃຕ້ຂໍໃຫ້ຕົກບໍ່ເກືອ ລົງເໜືອຂໍໃຫ້ເປັນບໍ່ເງິນບໍ່ຄຳເນາະ. ເຈົ້າກໍນອນ ບໍ່ຢາກ ຢາກນອນແດ່ຕອນນີ້ແມ່ນບໍ່? ກໍຢາກນອນ ແບບຕອນລຸງເຮີມມາຫັ້ນ ເຫງົານອນຊັອກໆເລີຍບໍ່? ໂດຍ ກຳລັງວ່າຊິອາບນ້ຳເດີ ກຳລັງຊິນອນ ລຸງເຮີມມາ. ລຸງເຮີມມາຈັກໂມງ? ແຕ່ເຊົ້າ ມາແຕ່ເຊົ້າເລີຍ. ເຊົ້າເຕີບ. ຈັກໂມງແຕ່ເຊົ້າ? ບໍ່ຮູ້ ມາແຕ່ບ້ານເທີມນ້ອຍກໍປະມານ 5 ໂມງ 4 ໂມງແລ້ວ. ເຈົ້າກໍນອນພຸ້ນເລີຍເນາະ? ໂດຍ ຍ່າງມາແຕ່ພຸ້ນ. ຍ່າງມາອີກ? ໂດຍ ຍ່າງມາແຕ່ເຊົ້າ ນຳເງິນນ້ອງອີກ. ແຕ່ວ່ານຳ ນຳເງິນ. ໂດຍ ໂອ້ ບໍ່ຍັງເລີຍລະ. ປານນັ້ນແຫຼະ. ແລ້ວແຫຼະ. 50 ເລກຫຍັງ 50? ນະ. ແມ່ນຄວາມອ້າຍເວົ້າອີກຈັກກີ້ນີ້. ເວົ້າໄປແຮງຫຼາຍ ບໍ່ດີ. ເອົາເລກເງິນເສຍ 500,000. 550,000. 00 ມີບໍ່ ເລກຫຍັງ 00? ຈັກອີກນີ້ກະຂີ້ເຂັບເພິ່ນວ່າ. ເຫັນນ້ອງເບິ່ງເມື່ອກີ້ນີ້. ແມ່ນບໍ່? ແມ່ນຊຽນເລກວ່າຈັ່ງນີ້. ບໍ່ ນ້ອງເບິ່ງທາງອັນບ່າວຕູນເພິ່ນຊື້ ແລ້ວເພິ່ນມາໃຫ້ເບິ່ງ ນ້ອງເບິ່ງ. ໂອ້ ໄດ້ເລີຍເນາະ ຜູ້ນັ້ນເນາະ. ອ້າຍກໍໄປຫາລາວເທື່ອໜຶ່ງນະສາວເຈົ້າ ໄປກັບບ່າວໄລມື້ຄ່ຳໆມື້ນັ້ນແຫຼະ ເອົາເຂົ້າເຈົ້າໄປໃຫ້ລາວ ພີ່ນ້ອງເອີຍເນາະ. ເສື້ອຜ້າໄປໃຫ້ລາວ. ແຮງແລ້ວແຫຼະ ເວົ້າກໍເວົ້າ ພີ່ນ້ອງເອີຍ. ຂ້ອຍກໍຍັງບໍ່ໄດ້ເຄີຍເວົ້າເທື່ອໃດ. ເວົ້າຈັ່ງໃດ? ຄຳເມຍຂ້ອຍເຫ່ຍ. ເອົ້າ ທອງເມຍເຈົ້າເຫ່ຍ. ຫາກັນມາເວົ້ານີ້ ມານັ່ງພີ້ຊະມາ ມາຊິຫາເຂົ້າກ້ອງນຳບາດໜຶ່ງມາ ໄປນັ່ງໄປ. ກ່ອນຊິຈົບຄລິບແລ້ວ ຈັກໜ້ອຍກໍຈົບແລ້ວ. ຄັນຊິເວົ້າກໍເວົ້າເລີຍ ເປັນຈິງເປັນຈັງເລີຍ. ຂ່າວຮ້າຍມາປະຊັນຂ່າວຮ້າຍເລີຍມື້ນີ້. ເອົ້າ ຊິວ່າໄດ້ໃດ ເອົາ ພໍແລ້ວ ເອົາລົງຮອດມືເຈົ້ານະ ຄ້າງເລີຍນີ້. ໂອ້ ໄຫຼເລີຍນີ້ຜູ້ນີ້ ພີ່ນ້ອງເອີຍ ສະບາຍດີເນາະ. ໂອ້ ບ່າວຍາວບໍ່ເຄີຍເວົ້າກັບໃຜ ແຕ່ວ່າເວົ້າໃຫ້ເຈົ້າຟັງແຕ່ເຫິງແລ້ວ. ກໍເຄີຍໄດ້ຍິນຢູ່ບ່າວຍາວເວົ້ານະ ແຕ່ວ່າກໍບໍ່ໄດ້ຍິນເວົ້ານຳຄລິບນຳຫຍັງດອກ. ແຕ່ວ່າໃນຄລິບຂ້ອຍບໍ່ໄດ້ເຄີຍເວົ້າເລີຍ. ຢ້ານແບບເພິ່ນສົມນ້ຳໜ້ານະ ຄວາມໝາຍ. ຢ້ານບໍ່ເຊື່ອແດ່ບໍ່ ຫຼືວ່າຈັ່ງໃດ? ກໍຄິດໄປໄດ້ຫຼາຍແບບໃດ໋ ຄົນເຮົາ. ຂ້ອຍຄິດແບບຢ້ານເພິ່ນສົມນ້ຳໜ້າວ່າຊັ້ນຊະ ມັນແບບ ທອງເຈົ້າເຫ່ຍ 2 ບາດແມ່ນບໍ່? 2 ບາດ. ເປັນແສນພຸ້ນເດ້ດຽວນີ້ເນາະ 2 ບາດ 50,000 ປາຍພຸ້ນເດ້ບາດໜຶ່ງ. ຄຳໄອ້ເຫ່ຍ ມື້ໃດ? ແຕ່ດົນ ຕອນກ່ອນປີໃໝ່ ປີໃໝ່ລາວ. ຕັ້ງແຕ່ບໍ່ໄດ້ຮອດສົງການພຸ້ນ ກໍຄືບ່າວຍາວບໍ່ໄດ້ເວົ້ານຳຜູ້ໃດເລີຍວ່າ ອັນວ່າຄຳເຫ່ຍ ບໍ່ໄດ້ບອກໃຜເລີຍ. ນອນຫຼັບຢູ່ບໍ່? ເມຍນະໄຫ້ ເມຍຈົນໄຫ້ເລີຍ. ໄຫ້ແຫຼະ ຂ້ອຍກະຊິວ່າແນວໃດ ແຕ່ວ່າເຮັດເຫ່ຍນະ ບໍ່ແມ່ນຂ້ອຍເຮັດເຫ່ຍ ເມຍເຮັດເຫ່ຍ ເມຍເຮັດເຫ່ຍ ເພິ່ນ ແຮງໜັກກວ່າເຈົ້າຫຼາຍບາດນີ້. ເພິ່ນອຸ້ມ ຄ້າຍໆແມ່ລູກອ່ອນນະ ບໍລີ. ເຈົ້າ ເຈົ້າ. ແມ່ລູກອ່ອນ ຄ້າຍໆມັນຢາກຂາດຢູ່ແລ້ວ. ປອກແຂນບໍ່? ປອກແຂນ ປອກແຂນມັນຢາກຂາດຢູ່ແລ້ວ ບາດນີ້ນະ ໄປອຸ້ມລູກອຸ້ມເຕົ້ານີ້ແຫຼະ ກະວ່າຫາເງິນຫາຄຳໄດ້ກໍຊິປ່ຽນໃຫ້ເພິ່ນ ຕອນນັ້ນນະ ວ່າຊິປ່ຽນໃຫ້ເມຍ ປ່ຽນໃຫ້ມັນເປັນເສັ້ນໃໝ່ ໃຫ້ມັນຕໍ່ໃໝ່ນະ ແຕ່ເຫ່ຍກ່ອນ. ນີ້ຄືເລື່ອງຈິງ ເພາະວ່າ ບ່າວຍາວເວົ້າແຕ່ເຫິງແລ້ວ ແຕ່ວ່າບໍ່ໄດ້ເວົ້າໃນຄລິບຊື່ໆ ພີ່ນ້ອງເນາະ. ຂ້ອຍເຄີຍບອກເຈົ້າແຕ່ເຫິງແລ້ວ ເລື່ອງນີ້ນະ. ເງິນຫາຍເປັນແສນ ເງິນຫາຍເປັນແສນ ແສນປາຍພຸ້ນແຫຼະ. ພີ່ນ້ອງ ນ້ອງພອນຫາຍ 5 ແສນ ບ່າວຍາວຫາຍ 8 ແສນ ເອີຍ 5 ແສນບາດ 50 ລ້ານ 60 ປາຍລ້ານ ເອີ 60 ປາຍລ້ານ ຂອງອ້າຍນະ 60 ເຈົ້ານະຫາຍ 5 ແສນ ລະບ່າວຫາຍ ແຕ່ວ່າມັນກໍມີຄ່າສຳລັບລາວເດ້. ແມ່ນ ເອີ ເຂົ້າໃຈ ເຂົ້າໃຈ. ເງິນ 10 ພັນ ຂ້ອຍກໍເສຍດາຍ ຂ້ອຍກໍວ່າ ບໍ່ວ່າເພິ່ນມັນເຫ່ຍຊື່ໆນີ້ ບໍ່ໄດ້ວ່າຫາຫຼາຍນະ. ແລ້ວກໍນຳຫາໃສກໍບໍ່ເຫັນ ບໍ່ເລີຍ. ມັນບໍ່ຄືບັດປະຊາຊົນ ປະຊາຊົນເຮົາເດ້ເນາະ ມັນມີຊື່ເນາະ. ບັດປະຊາຊົນນີ້ມັນຍັງແບບວ່າ ເຂົາໄປເຮັດຫຍັງບໍ່ໄດ້ ເພິ່ນເອົາໄປເຮັດຫຍັງບໍ່ໄດ້ ຕ້ອງເອົາມາຄືນ. ແມ່ນ. ຄຳນີ້ຂາຍ ຄຳໂຍ ເພິ່ນໄປຫຼິ້ນກ່ອນ ກິນປີໃໝ່ແຕກໂຄບກິນ. ຄັນເຈົ້າເກັບໄດ້ ເຈົ້າຊິເຮັດຈັ່ງໃດ ສົມມຸດເປັນເຈົ້າ? ທາງຂ້ອຍບໍ່? ໂຍ ຄິດຍາກຢູ່ນະ ເທື່ອກະ ແຕ່ວ່າ ເຮົາກໍຕ້ອງ ຖ້າວ່າໃຫ້ດີກໍຄືນເຈົ້າຂອງເພິ່ນ ຄືນ ແຕ່ວ່າເຮົາຊິຮູ້ໄດ້ຈັ່ງໃດວ່າໃຜເປັນເຈົ້າຂອງ? ກໍນັ້ນແຫຼະ ລົງເຟສ ໂອກາດໄດ້ຢູ່. ໂອກາດໄດ້ຢູ່ ແຕ່ວ່າເຈົ້າຂອງມັນ ມັນຊິເປັນແທ້ບໍ່ຕິ? ແມ່ນ ບາງເທື່ອບາງທີເຈົ້າຂອງມາໄດ້ ເຈົ້າຂອງປອມໄດ້ ມາແອບອ້າງຊີ້ເນາະ. ເອີ ແອບອ້າງ ມັນກໍມີຫຼາຍໆແບບ ບໍ່ດີ. ແມ່ນ. ຖ້າວ່າບາງເທື່ອບາງຄົນເພິ່ນມີໜັງສືຮ້ານທອງອະໄລກໍມີ. ເອີ ໄດ້ ໂຕນັ້ນບໍ່ມີບັນຫາ. ເອີ ໄດ້ລວດລາຍມັນເປັນໃດ. ແມ່ນ. ລາຍລັກສະນະແບບໃດ. ແມ່ນ ໆ. ໂອ້ ເນາະ. ຂ້ອຍຈັ່ງວ່າ ຈັກຊິເວົ້າໄດ້ໃດເດ້ ກໍປາກບໍ່ອອກເລີຍເດ້ ເມຍບອກກໍໄດ້. ມັນເປັນເງິນເຮົາເກັບອອມມາຫຼາຍພ້າຫຼາຍປີນະ ບໍ່ດີ. ກວ່າຊິໄດ້ເງິນແສນໜຶ່ງກໍລຳບາກ. ໂອ້ ເອົາໄວ້ອັນຊື້ລູກ ຍາມຄັບຂັນກໍຂາຍ ພໍໄດ້ຂາຍແຫຼະພີ່ນ້ອງເອີຍເນາະ. ຢາກເຢັນແສນເຂັນ. ແມ່ນ ຍາມເຮົາເຈັບພໍເປັນອຸ່ນໆມາກໍຊື້ຄຳມາຂາຍກໍຂາຍ. ອັນນີ້ບໍ່ໄດ້ຊື້ຄຳມາຂາຍບໍ? ຊື້ຄຳມາເຫ່ຍ ຊື້ຄຳມາເຫ່ຍ. ຮ້ອຍນີ້ເມຍຂ້ອຍວ່າຢູ່ ທຸກເທົ່າໃດຍັງຊ້ຳ ເພິ່ນວ່າ ຂີ້ຮ້າຍເທົ່າໃດຍັງຂີ້ເມະ ຕຶຂີ້ຕຶຂີ້ ຕື່ມຂີ້ຫຼາຍ ເອີ ຕື່ມຂີ້ຫຼາຍ ເພິ່ນວ່າ. ໂອ້ຍ ເມື່ອຍເລີຍ. ໄປຊະ ໂອເຄ ສູ້ໆເດີ. ເປັນຈັ່ງໃດຊະ? ຂ້ອຍບໍ່? ເບິດທຸກຄູ່ທຸກຄົນຫັ້ນແຫຼະ ເຈົ້າພ້ອມຫັ້ນແຫຼະ. ເຮັດຈັ່ງໃດຊິມັນເຫ່ຍເລີຍ. ແຕ່ຜູ້ນີ້ກໍເຫ່ຍ 5 ແສນ. ແຕ່ມັນຜ່ານມາເຫິງເຕີບແລ້ວ ຂ້ອຍນະ ກະຊິວ່າທຳໃຈໄດ້ບໍ່ ກະມັນບໍ່ໄດ້ ມັນກໍຕ້ອງໄດ້ແຫຼະ. ເມຍຂ້ອຍເຮັດເງິນຫາຍພັນໜຶ່ງຕອນນັ້ນ 1,000 ບາດ. ເຫັນບໍ່? ຕາສີກຕາຂວນ ສຸດທ້າຍລູກຂ້ອຍເອົາໄປຫຼິ້ນ. ຍັງເຫັນຢູ່ນຳຖົງແປ້ງ. ຂອງເຈົ້າຍັງວ່າເຫັນ ນ້ອງຢູລິເອົາໄປຫຼິ້ນ. ຈັກແລ້ວ ອັນນີ້ ຫາໄປຫາມາພັດເຫັນ. ຄຳວ່າມັນເປັນຂອງເຮົາກະຕ້ອງເຫັນໃນເຮືອນໃນຊານ. ຫາກຍາກເລີຍ. ຍາກແລ້ວ ມັນເຫິງປານນີ້ແຫຼະ. ເວົ້າບໍ່ໄດ້ເລີຍ ຕອນນີ້. ເຈົ້າລອງເບິ່ງເນາະ. ຄັນໄດ້ຄືນມານີ້ເຮເລີຍແມ່ນບໍ່? ໂອ້ ເຮເລີຍແຫຼະ. ຊິປະກາດລົງໃນຄລິບເລີຍບາດ ໃຫ້ພີ່ນ້ອງເບິ່ງເລີຍ. ເອີ ເພາະວ່າຂ້ອຍ ທີ່ຂ້ອຍເວົ້ານະ ມັນແບບໜຶ່ງຫັ້ນນະ ບໍ່ດີ ມັນເພິ່ນ ເຮົາຄິດໄດ້ຫຼາຍແງ່ມຸມ ຄືເຮົາເວົ້າແຫຼະເນາະ. ຢ້ານຜູ້ເພິ່ນ ຜູ້ເພິ່ນ ບໍ່ມັກເຮົາຢູ່ແລ້ວ ເປັນມິດເຮົາເພິ່ນກະ ສົມໜ້າເຮົາຊີ້ນະ. ຜູ້ເພິ່ນເປັນມິດເພິ່ນກະສົງສານ ຜູ້ເປັນອະມິດເພິ່ນກະສົມນ້ຳໜ້າ ແມ່ນ ເນາະ. ເອີ ພີ່ນ້ອງ ເອົາ ມັນຊິຄ່ຳຊິມືດເດີ ສູ້ໆເດີ ບ່າວຍາວເດີ ໂດຍ ເດີນ້ອງເດີ. ໂດຍ. ຈັ່ງວ່າກັນ ໂດຍ ໂດຍ ໂດຍ. ເອົານອນຊອກໆແລ້ວ ທາງນັ້ນກໍໄດ້. ເອົາໄມ້ມາໃຫ້ມາ ໄປນອນໄປນັ່ງໄປ ໄປນອນເທົ່ານັ້ນແລ້ວ ຢາກນອນກໍບໍ່ເປັນຫຍັງ ໄປອາບນ້ຳນອນໄປ ວ່າເຫງົານອນກໍໄດ້ ໄດ້ດອກເນາະ. ໂອເຄ ບ່າວລີກະເນາະ ຂໍຂອບອົກຂອບໃຈຫຼາຍໆ ບັດນີ້ ໂອ້ຍ ເມື່ອຍ ຢາກນອນຄືກັນໄດ໋ ບ່າວລີກໍໄດ້ເນາະ. ຂໍຂອບບຸນຂອບຄຸນເນາະ ທັງພໍ່ບຸນທົງ ແລ້ວກະຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ພີ່ນ້ອງທີ່ຊ່ອຍສົມທົບນ້ອງພອນເນາະ ນ້ອງລາພອນ ນ້ອງພອນຄຳເຮົາໂດຍຕະຫຼອດມາເນາະ. ນີ້ກະໄມ້ເພິ່ນກະໃກ້ຈະຄົບແລ້ວ ຍັງເຫຼືອອີກ 30 ເສັ້ນເນາະ. ຖ້າໄດ້ໄມ້ອີກ 30 ເສັ້ນມາ ກໍແມ່ນເຮົາຫາຊ່າງມາດຳເນີນການເລີຍເນາະ. ຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ລົງໃຕ້ກໍໃຫ້ພົບບໍ່ເກືອ ຂຶ້ນເໜືອກໍໃຫ້ພົບບໍ່ເງິນບໍ່ຄຳ ໃຫ້ເຈົ້າຢູ່ດີມີແຮງເນາະ ຂຸມເງິນຂຸມຄຳເນາະ ໃຫ້ລ່ຳໃຫ້ລວຍ ສາທຸ. ສຳລັບຄລິບນີ້ໄປກ່ອນແລ້ວ ຢູ່ດີມີແຮງພີ່ນ້ອງ ບາຍບາຍ ໂດຍໆ.